ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງໃນມື້ນີ້ຮັບໜ້າທີ່ໃນການລາຍງານຂ່າວໂດຍຮ້ອຍໂທ ບຸນປອນ ພົມມະຈັກ ແລະ ກໍຈະໄດ້ນຳພາທຸກທ່ານມາຕິດຕາມຮັບຊົມການກະກຽມຄວາມພ້ອມໃນການເດີນຂະບວນສວນສະໜາມວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃກ້ຈະມາເຖິງນີ້ໃນວັນທີ 2 ທັນວາ 2025 ແລະ ການລົງມາຕິດຕາມໃນຄັ້ງນີ້ ທ່ານລັດຖະມົນຕີກະຊວງປ້ອງກັນປະເທດ ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍການນຳຂອງກະຊວງ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າຮ່ວມຢ່າງພ້ອມພຽງ ແລະ ຕອນນີ້ບັນດາທ່ານຈະໄດ້ເຫັນການກະກຽມຄວາມພ້ອມ ແລະ ກໍການທົດລອງການເດີນສວນສະໜາມຢູ່ໃນປັດຈຸບັນນີ້, ເຊິ່ງວ່າອ້າຍນ້ອງ ແລະ ກໍພະນັກງານນັກຮົບຂອງເຮົາທຸກສະຫາຍ ກໍໄດ້ທຸ່ມເຫື່ອເທແຮງ ສະຕິປັນຍາຂອງຕົນ, ອົດທົນຜ່ານຜ່າຄວາມຫຍຸ້ງຍາກນານາປະການ, ເຖິງແດດຈະຮ້ອນ ຝົນຈະຕົກ, ແຕ່ບັນດາສະຫາຍກໍໄດ້ພ້ອມໃຈກັນໃນການອົດທົນຝຶກແອບໃຫ້ໄດ້ດີ ແລະ ໃຫ້ງົດງາມທີ່ສຸດ ເພື່ອວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງເຮົາທີ່ໃກ້ຈະມາເຖິງນີ້. ເຊິ່ງພາບບັນຍາກາດທີ່ບັນດາທ່ານເຫັນຢູ່ໃນປັດຈຸບັນນີ້ ກໍແມ່ນການກຽມພ້ອມການເດີນຂະບວນສວນສະໜາມຢູ່ທີ່ຫຼັກ 27 ແລະ ບັນດາທ່ານຈະໄດ້ເຫັນພາບບັນຍາກາດຂອງກ້ອນກຳລັງຢູ່ທາງດ້ານຫຼັງ, ເຊີນບັນດາທ່ານຕິດຕາມຮັບຊົມໄດ້. ໃນໂອກາດດຽວກັນນີ້, ສະຫາຍລັດຖະມົນຕີກະຊວງປ້ອງກັນປະເທດກໍໄດ້ເຄື່ອນໄຫວລົງຕິດຕາມການຫັດແອບເດີນຂະບວນຂອງກ້ອນກຳລັງການຝຶກຊ້ອມຢູ່ແຕ່ລະຈຸດ. ໃນນັ້ນມີກ້ອນກຳລັງສວນສະໜາມຫ້ອງວ່າການສູນກາງພັກ, ກ້ອນກຳລັງຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ກ້ອນສູນກາງສະຫະພັນແມ່ຍິງລາວ, ກ້ອນເຍົາວະຊົນ, ກ້ອນຊາວໜຸ່ມ ແລະ ກ້ອນກຳລັງກະຊວງຍຸຕິທຳ. ການລົງຕິດຕາມຄັ້ງນີ້ກໍເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກການກະກຽມດ້ານເນື້ອໃນ, ຈັງຫວະທ່າທາງ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ ເພື່ອຮັບປະກັນໃຫ້ການເດີນຂະບວນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ ແລະ ມີຄວາມໝາຍເລິກເຊິ່ງ. ໂອກາດນີ້ສະຫາຍກໍໄດ້ສະແດງຄວາມພາກພູມໃຈ ແລະ ຊົມເຊີຍຕໍ່ຄະນະຮັບຜິດຊອບ ແລະ ພະນັກງານຫັດແອບສວນສະໜາມທຸກສະຫາຍ ທີ່ມີຄວາມຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ທີ່ໄດ້ຮັບມອບໝາຍ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນການເດີນຂະບວນສວນສະໜາມ, ເຊິ່ງໃນນັ້ນກໍຈະໄດ້ຕິດຕາມການເດີນສວນສະໜາມຂອງບັນດາກ້ອນກຳລັງຕ່າງໆ ຢູ່ໃນກອງທັບປະຊາຊົນລາວ ແລະ ກໍບັນດາກ້ອນທີ່ມາຈາກພາກສ່ວນທາງຝ່າຍລັດ ແລະ ໄດ້ເຫັນຄວາມພ້ອມການກະກຽມຕ່າງໆ. ເຊື່ອແນ່ວ່າກ່ອນທີ່ຈະຮອດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາສະຫາຍກໍຈະໄດ້ມີການກຽມຄວາມພ້ອມດີຍິ່ງໆຂຶ້ນ ແລະ ຢູ່ໃນນັ້ນບາງບັນຫາທີ່ສຳຄັນກໍທາງລັດຖະມົນຕີກະຊວງປ້ອງກັນປະເທດກໍໄດ້ມີການເນັ້ນໜັກບາງບັນຫາທີ່ຍັງຄົງຄ້າງຢູ່ ໃຫ້ບັນດາສະຫາຍໄດ້ສືບຕໍ່ໃນການນຳໄປຈັດຕັ້ງປະຕິບັດໃຫ້ດີຂຶ້ນ ແລະ ມີຄວາມພ້ອມສົມບູນແບບໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃນວັນທີ 2 ທັນວາ 2025 ນີ້. ທ່ານຜູ້ຊົມ, ເຊິ່ງວ່າການລາຍງານຂ່າວຈາກທາງໂທລະພາບກອງທັບປະຊາຊົນລາວມາຮອດນີ້ ກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.